ມື້ວານນີ້ ດວງແກ້ວ ຢູ່ອົດສະຕຣາລີເນາະ ນ້ອງສາວກັບນ້ອງເຂີຍທອງບາ ເພິ່ນຊື້ລໍ້ມາໃຫ້ແມ່ເຖົ້າ ວ່າຜ່ອນແຮງເອື້ອຍວ່າຊັ້ນ ກໍເລີຍວ່າຝາກມາທາງລາວເນາະ. ລໍ້ນີ້ປະມານເທົ່າໃດ 2 ລ້ານປາຍ ຄ່າຝາກກໍປະມານ 6-7 ແສນນີ້ແຫຼະ ກໍຖືກຢູ່ 3 ລ້ານປາຍເນາະ. ເພິ່ນວ່າເອົາມາໃຫ້ແມ່ເຖົ້ານັ່ງ ໃຫ້ລາວເຂົ້າຫ້ອງນ້ຳວ່າຊັ້ນ ກໍເລີຍວ່າ ນ້ຳເຜິ້ງກັບອ້າຍໂບມາສາທິດໃຫ້ເບິ່ງເນາະ. ມາສາທິດໃຫ້ເບິ່ງກະຄືຊິເຮັດໄດ້ຢູ່ເນາະ. ມີໂຕະກິນເຂົ້າພ້ອມ. ບາດມາປະຕິບັດຕົວຈິງບັດນີ້ນະ ແມ່ແກ້ວກັບປ້າອ່ອນແກ້ວລອງມາເຮັດລອງເບິ່ງ ເອົາ ຕື່ນເຊົ້າມາແລ້ວເອົາລໍ້ມາເນາະ ລອງເຮັດລອງເບິ່ງ. ບັດນີ້ລາວລຸກມາ ຄີງລາວແຂງເນາະ ຄີງລາວບໍ່ອ່ອນ ແລ້ວກະຂາລາວກະມັນຍົກຍາກແດ່ ແລ້ວກະບໍ່ຊ່າງເຮັດເນາະ. ບັດນີ້ນະ ຊິເຮັດແນວໃດ ຍົກຂາຍົກແຂນຂຶ້ນ ຄີງລາວແຂງ ແລ້ວກະໂງ່ຍລົງ. ໂອ້ຍ ຕາຍ ຄືເຮັດຍາກແທ້ ເຮົາບໍ່ແມ່ນນາຍໝໍເນາະ ເຮົາບໍ່ມີປະສົບການໃນການເຮັດຈັກເທື່ອຫັ້ນນາ ມັນກະເລີຍວ່າຍາກຍາກເນາະ. ສຸດທ້າຍມາເຮັດແນວໃດກະບໍ່ໄດ້ ກະລອງເອົາລາວເຮັດລອງເບິ່ງ ກະແບບທີ່ເຫັນນີ້ແຫຼະ. ໂອເຄ ຢາກເຮັດ ຢາກເຮັດ ອັນນີ້ເບິ່ງ ບໍ່ເປັນຫຍັງ ເຮົາເຮັດລອງເບິ່ງ ບໍ່ເຄີຍເດ້. ອັນເທົ້າ ຂາລົງ ຂາຕູດລົງ ນີ້ ເອົາເບິ່ງ ເອົາມື ຈັບມືລາວ ຈັບມືລາວ ສັ່ງໃຫ້ເຖິງໃຫ້ ຈັບມືລາວຂຶ້ນພີ້. ນີ້ບໍ່ໄດ້ ເປັນຍາກແທ້ ບໍ່ໄດ້ອະ. ເອົາລົງ ໃຫ້ເຂົາເອົາຂາລົງ. ໂອ້ຍ ເຮັດບໍ່ໄດ້ ເຮັດບໍ່ໄດ້ເນາະ ມັນຍາກ ບໍ່ຊ່າງເຮັດຊ້ຳ ບໍ່ໄດ້ ບໍ່ໄດ້ ມັນຍາກ ຄົນມັນເຮັດບໍ່ເປັນເນາະ. ເອົາອອກເນາະ ເຮັດບໍ່ເປັນ ບໍ່ຊ່າງເຮັດນີ້ນະ ຈັບເອົາໄວ້ເດີ ບໍ່ຊ່າງເຮັດ ເຮັດຍາກໂພດ ຍາກໂພດ ມັນຍາກໂພດ ມັນເຮັດບໍ່ເປັນ ມັນຍາກ ຍາກ ເພິ່ນກະຂີງແຂງແດ່ ຂີງກະແຂງ ເຮັດບໍ່ໄດ້. ມັນຍາກຍ້ອນເຮົາເຮັດບໍ່ເປັນ ເຮົາບໍ່ເຄີຍເຮັດຈັກເທື່ອເນາະ ແລ້ວກະບໍ່ຊ່າງເຮັດ ສຸດທ້າຍກະໄດ້ເອົາໃສ່ອັນ ຕັ່ງແຕ່ງໜ້ານີ້ຄືເກົ່າ. ອັນນີ້ມັນ ເຮົາເອົາໃສ່ແລ້ວເຮົາຈັບຕັ່ງໃຫ້ມັນແໜ້ນ ແລ້ວກະຈັບໂຕລາວ ແລ້ວກະຍູ້ໄປຍູ້ມາເນາະ. ແຕ່ວ່າກະໄດ້ລະວັງຫັ້ນແຫຼະ ກະໄດ້ເຮັດແບບນີ້ເອົາ ລອງເບິ່ງ. ມັນບໍ່ໄດ້ເນາະ ມັນບໍ່ຊ່າງເຮັດ ແລ້ວກະຍົກຍາກແດ່ ເຂົາວາງນັ້ນວາງນີ້ ກໍເລີຍວ່າໄດ້ເອົາລໍ້ນັ້ນຄືເກົ່າ. ໂຕລາວແຂງແຂງ ເຮັດແລ້ວກໍເມື່ອຍແມ່ນບໍ່ນີ້ແມ່ເຖົ້າ? ຮະ? ເມື່ອຍບໍ່? ບໍ່ມີແຮງ ເມື່ອຍທັງເພິ່ນ ເມື່ອຍທັງໂຕ.